ນ້ອງ ມື້ນີ້ຊິພາພີ່ນ້ອງເລາະຊົມບໍລິເວນວັດບ້ານຫົວຫາດເນາະ. ເພິ່ນກະພັດທະນາຫຼາຍເດີ ທາງວັດນີ້. ເຮັດຄົນຂີ້ຂຶ້ນເບິດເນາະພີ່ນ້ອງ. ຄູບາຊິນອນຫ້ອງນີ້ບໍ່ ຫຼືຫ້ອງພຸ້ນ? ວ່າເຈົ້າຊິນອນຫ້ອງພຸ້ນ ຫຼືຫ້ອງພີ້? ວ່າໄປແລ້ວ. ກ່ອນເປີດກະຄັກເນາະ. ງົບປະມານນີ້ເບິດເທົ່າໃດຄູບານີ້ ລວມເບິດ? 1,180,000 ບາດ. ຊ່າງຫວຽດເດ້ເນາະ. ຊ່າງຄົນລາວ ຊ່າງຫວຽດນາມ. ຄືວ່າສີບໍ່ເປັນຕາຄູບາ? ສີມັນບໍ່ເປັນຕາ ກະດຽວວ່າຄູບາບໍ່ສັ່ງເອົາສີນີ້ນະ ບໍ່ແມ່ນບໍ່? ສີດານ ຍັງແຕ່ແອເນາະ ຍັງບໍ່ທັນຕິດແອ. ເອົາເປັນຫຍັງ? ໂອ້ ຄັກໆໆ ນີ້ກະພວກ ຄູບາພາມາຊົມກຸຕິຫຼັງໃໝ່ ກຳລັງສ້າງເລີຍ ກຳລັງສ້າງ 90% ເນາະ. ເດືອນ 3 ສະຫຼອງ ເດືອນ 3 ສະຫຼອງບໍ່? ເດືອນ 3 ເຕັມໄວ້ເອົາເຂົ້າ ເດີ ເອົາ ຫຼອດໄຟນີ້ມັນກະເປັນຕາທົນຢູ່ບໍ່ຄູບາ? ອັນນີ້ນະ ເຂົາຈຶ່ງວ່າຖວາຍບໍ່? ແຕ່ວ່າມັນຢູ່ໃນງົບປະມານວຽກສ້າງ ແມ່ນບໍ່? ສະເພາະວຽກສ້າງມີແຕ່ອັນນີ້ບໍ່? ສ້າງແຕ່ເປັນຫຼັງນີ້ບໍ່? ຫຼັງຈາກຊົມຄລິບກຸຕິຫຼັງໃໝ່ ບ່າວອີສານຝັ່ງລາວກະຊິຂໍຈົບຄລິບພຽງເທົ່ານີ້ ສະບາຍດີ.